ເຊຮາຍ ທັກທາຍສະບາຍດີທຸກຄົນຈ້າ. ຕອນນີ້ທຸກຄົນຢູ່ໃນຊ່ອງຈັອກກີ້ວີເວີເນາະ. ມື້ນີ້ເຮົາກໍຈະມາອັບເດດຢູ່ນຳກັນໃນ EP 9 ມາອັບເດດຕອນຊ່ວງເຊົ້າໆແບບນີ້ເລີຍທຸກຄົນ. ຫ່າງຫາຍກັນໄປດົນໆເນາະ. ເບິ່ງແມ່ຖະໜົນຫົນທາງຊ່ວງຍາມເຊົ້າໆ ເວລາ 8 ໂມງຫຍັງ ຕາເວັນຂຶ້ນທາງນີ້ເລີຍທຸກຄົນ ປ່ຽງໆໆເລີຍ. ມາອັບເດດກໍຄືງານໂບກງານກໍ່ເຮົາກໍແລ້ວເປັນທີ່ຮຽບຮ້ອຍເນາະ ເຫຼືອງານໂຕທີ່ວ່າເກັບລາຍລະອຽດໜ້ອຍດຽວທຸກຄົນ. ໂຕໂບກກໍຈະມີຍັງແຈຝາໂຕນີ້ໜ້ອຍໜຶ່ງ ແລ້ວກໍຂ້າງນີ້ໜ້ອຍໜຶ່ງ ຂ້າງຈະເຈີນີ້ໜ້ອຍດຽວ ແລ້ວກໍດ້ານເທິງນີ້ ໂຕນີ້ຈະໃສ່ປະຕູໃຫຍ່ເດີທຸກຄົນ ກໍປະມານນີ້ເນາະ. ບວງກວ້າງໂຕນີ້ຂອງເຮົາກໍຈະແມ່ນກວ້າງ2 ແມັດ ຍາວຢູ່7 ແມັດເດີ ຍາວຢູ່7 ແມັດເນາະ ໂຕນີ້ເນາະ. ດຽວເຮົາເຂົ້າມາເບິ່ງທາງໃນ ອັນນີ້ກໍກວ້າງຢູ່3 ແມັດ 50 3 ແມັດ 50 ປະຕູອ້ຽມ60 60 ສູງແມັດ 50 ປະມານນັ້ນເນາະທຸກຄົນ. ລາຍປະຕູໄມ້ກະເຮົາເລືອກເອົາເປັນແບບນີ້ເລີຍ ເພາະວ່າບ້ານເຮົາແມ່ນໂມເດີນ ກໍຕ້ອງເອົາແບບນີ້. ສ່ວນລູກບິດກໍເລືອກເອົາເປັນຕົວງວງຊ້າງແບບນີ້ ມັນຈັບມັນກໍບໍ່ເຈັບບໍ່ຫຍັງເດ້ທຸກຄົນ. ກໍງາມເນາະ ຊື້ຢູ່ສຸວັນນີ ເຮົາກໍເອົາເປັນສີ່ປ່ອງ ຂອງອ້ຽມໜ້າ 60 ເອົາເປັນສີ່ປ່ອງ ແລ້ວກໍຫ້ອງນອນຕົວເມື່ອກີ້ຂ້າງໜ້າກໍສອງເປັນຫົກ ປະມານນັ້ນ. ແລ້ວກໍດຽວໃຫ້ເບິ່ງ ອັນນີ້ເຮົາກໍເຮັດແຊັກເຂົ້າໄປ ທີ່ວ່າເຮົາເຄີຍເວົ້າໄວ້ເນາະ ເຮັດແຊັກອອກໄປ60 ກວ້າງມັນ ຍາວກໍ3 ແມັດ 50ເທົ່າກັນ. ຜູ້ທີ່ຍາວຕັ້ງແຕ່ນີ້ອອກໄປພຸ້ນກໍປະມານ7 ແມັດ ແມ່ນລະ 7 ແມັດ. ຫ້ອງນອນທີສອງ ແບບເອົາລາຍດຽວກັນເບິດເລີຍ ທັງລູກບິດທັງປະຕູ. ນີ້ເກັບເຄື່ອງໄວ້ກ່ອນເນາະ ເຮືອນຍັງບໍ່ແລ້ວຄັກປານໃດ. ປະຕູໝ່ອງອ້ຽມອັນນີ້ກະກວ້າງແມັດ 50 ສູງແມັດ 50ເທົ່າກັນ ປະມານນັ້ນນະ. ປະມານນີ້ເລີຍເນາະ ກໍຈະໄດ້ແບບໃສ່ແກ້ວແຫວນລາຍ ອັນນີ້ກໍໃສ່ແກ້ວແຫວນຄືກັນນະ ໄວ້ເລື່ອນອອກຂ້າງພຸ້ນ ເລື່ອນທາງໃນອອກຂ້າງພຸ້ນ ມັນຈຶ່ງ ສ່ວນນີ້ກໍຫ້ອງນ້ຳ ເພາະເຮົາຈັດສັນໄວ້ແລ້ວ ອັນນີ້ໄວ້ຕູ້ຊັກຜ້າ ຕູ້ເຢັນ. ອັນນີ້ຫ້ອງນ້ຳກໍກວ້າງຢູ່3 ແມັດ 50ເທົ່າກັນທຸກຄົນ ບໍ່ແມ່ນ ກວ້າງຢູ່3 ແມັດເນາະ ຍາວຢູ່ ເວົ້າຜິດ ຂໍໂທດ ຂໍໂທດ ກວ້າງຢູ່ແມັດ 60 ຍາວແມ່ນ3 ແມັດ. ເຮົາກໍໃສ່ເປັນກະຈົກແກ້ວແບບນີ້ ເພື່ອເວລາຮອດໄຟມາຍາມ ມັນກໍຈະໄດ້ແຈ້ງໆ. ແລ້ວອັນນີ້ເຮົາກໍຈະແຕ່ງໜ້ອຍໜຶ່ງ ແຕ່ງແບບທີ່ວ່າເອົາໄວ້ສະບູເນາະທຸກຄົນ. ເຮົາບໍ່ໃຊ້ແລ້ວ ອັນລຸ້ນທີ່ວ່າເກາະຝາໄປຫັ້ນນະ ມັນຮຸກເນາະ ເຮົາກໍກໍ່ອອກມາກິນພື້ນທີ່ອີກໜ້ອຍໜຶ່ງ ກໍ່ອອກມາແລ້ວກໍມາເທເດ້ທຸກຄົນ ເຫັນບໍ່? ນີ້ ມັນໃນໜ້ານີ້ ເຮົາກໍວາງໄວ້ສະບອກສະບູ ເຮົາກໍຈຶ່ງບໍ່ເປືອງພື້ນທີ່ເນາະ. ເຮົາກໍໄດ້ອາບນ້ຳ ໂຊນຝັກບົວກໍຢູ່ນີ້ ອາບນ້ຳລົງມາເນາະ ໂຊນຝັກບົວ ເຮົາອາບນ້ຳລົງມາກະໄດ້ເລີຍ ຈັບສະບອກສະບູໄວ້ໃຊ້ ມີແຕ່ໂບກ ມື້ນີ້ຈະໂບກໂຕນີ້ແຫຼະ ໂບກໂຕນີ້ກ່ອນ ແລ້ວກໍໂບກທາງໜ້າ ໂຕທີ່ເວົ້າວ່າມັນຍັງໆຢູ່ ປະມານນັ້ນ. ຍ່າງມາກໍເປັນຫຼັງບ້ານເນາະ ໂຊນນີ້ຈະເຮັດເຄົາເຕີຄົວແລ້ວທຸກຄົນ ແຕ່ຍັງບໍ່ໄດ້ເຮັດເທື່ອ ເຄົາເຕີຄົວເນາະ ເປັນໂຕແອວ ໂຕນັ້ນຊິເອົາໄວ້ແບບ ທາງແກັສເນາະ ໜ້າເຕົາ ຫຍັບມາອີກໜ້ອຍໜຶ່ງກໍຈະເປັນບ່ອນລ້າງຖ້ວຍລ້າງຫຍັງ ປະມານນັ້ນ. ສ່ວນລິ້ນຊັກວ່າຊິແບບຣີໂນເວດໃຫ້ມັນເປັນແບບລິ້ນຊັກເກັບເຄື່ອງເອົາ ບໍ່ເຮັດເປັນປະຕູໄມ້ໄຂເນາະ. ເບິ່ງຕົວຈິງໂຕນີ້ ອັນນີ້ກໍມີຊ່ອງວ່າງເຫຼືອຢູ່ ຍັງບໍ່ຮູ້ເຮັດຫຍັງ ມີແຕ່ຈະເອົາໂຕະມາຕັ້ງໄວ້ກ່ອນ ໄວ້ກິນຂອງເຂົ້າ. ປະຕູຫຼັງບ້ານເຮົາກໍເລືອກເປັນແບບຫ້ອງນອນເລີຍ ເອົາລາຍດຽວກັນເນາະ ເປັນຄົນໃຈດຽວຮັກດຽວ ເອົາແບບດຽວກັນ. ສ່ວນລູກບິດ ເອົາເປັນລູກບິດແບບສະແຕນເລດລຸ້ນຫົວໝູນແບບນີ້ຫັ້ນແຫຼະທຸກຄົນ. ໄຂອອກມາກໍ ໂອ້ ຊ່ວງເຊົ້າໄຂອອກມາເນາະ ຊົມບັນຍາກາດ. ອັນນີ້ກໍແມ່ນເຮືອນພີ່ສາວເດ້ນີ້ ເພິ່ນກຳລັງຕັ້ງເສົາ ກຳລັງ ຕຽມຈະເຮັດບ້ານຄືກັນເນາະ. ກໍມີປະມານ ຍ່າງມາຫຼັງບ້ານ ກໍມາເລີຍ ກໍຈະໄດ້ໂຊນແບບນີ້. ຕໍ່ໄປແລ້ວໆ ເຮົາຈຶ່ງຈະປັບໜ້າດິນ ເພາະເປັນຄົນທີ່ມັກປູກເນາະ, ປັບໜ້າດິນແລ້ວກໍຈຶ່ງແບບວ່າກັນຫັ້ນແຫຼະທຸກຄົນ. ເຮົາກັບໄປໂຊນດ້ານໃນ ຈະຍ່າງອອກໄປ ສົມມຸດເຮັດຫຼັງບ້ານ ຖ້າມັນແລ້ວມັນກໍງາມຢູ່ໃດ໋ເນາະ. ຢູ່ໃດຍ້ອງກໍຍ້ອງເອງ ຄືອອກແບບເອງເລີຍເດນີ້ ແມ່ນທຸກຢ່າງອອກແບບເອງ ເຮັດເອງ ຜົວເຮັດເອງເນາະ. ອັນນີ້ກໍເປັນແກ້ວວຽນນີ້ແຫຼະ ໄວ້ໂທລະທັດນີ້ ກະບໍ່ໂຊນນັ່ງເບິ່ງໂທລະທັດ ຫຼືວ່ານັ່ງຫຼິ້ນຄອມເຮັດວຽກກະໂອເຄ. ໂຊນນີ້ເປີດໜ້າຕ່າງມາ ມັນຈະສະຫວ່າງສ່ອງເຊົ້າ ປັບໜ້າດິນຄືກັນ. ອັນນີ້ແຮງງາມທຸກຄົນ ຊ່ວງເຊົ້າບັນຍາກາດແດດສ່ອງມາເປັນປັບໜ້າດິນ. ແລ້ວກໍຕໍ່ໄປຊິມານອນພັກຢູ່ນີ້ ກໍເຮັດເສົາໂຊສາມເສົາ ເຮັດເອງ. ຄັນຈ້າງເຂົາເຈົ້າກໍຊິຖືກປະມານລ້ານປາຍ ຕົ້ນໜຶ່ງລ້ານປາຍ. ປະມານນີ້ເລີຍ. EP ຕໍ່ໄປເຮົາຈຶ່ງຈະມາອັບເດດໃຫ້ທຸກຄົນເບິ່ງເນາະ ເພາະວ່າຕໍ່ໄປນີ້ແມ່ນເຮົາຈະມາຢູ່ເລີຍເດີ ແຕ່ວ່າຍັງບໍ່ແລ້ວ ແຕ່ວ່າຈະມາຢູ່ເນາະ. ຈະປູກະໂລ້ຫ້ອງນີ້ກັບຫ້ອງນັ້ນ ແລ້ວກໍຈະທາສີກ່ອນ ກໍໃສ່ແກ້ວແວ່ນ. ສ່ວນເພດານເຮົາຍັງຈະບໍ່ເຮັດເທື່ອ ເພາະວ່າມັນຝົນຮົ່ວເນາະ. ມັນຝົນຮົ່ວ ດຽວເຮົາຈະຖ້າເບິ່ງປີໜ້າຈຶ່ງຊິເລ່ນໄຟ ແລະ ເຮັດເພດານບາດດຽວກັນ. ໂອເຄຈ້ະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຂໍຕົວລາໄປກ່ອນເດີທຸກຄົນ ພົບກັນໃໝ່ໃນຄລິບໜ້າຈ້າ ບາຍບາຍ.